ເຈົ້າ ສະບາຍດີພີ່ນ້ອງປ້ອງປາຍເບິດສູ່ຄູ່ສູ່ຄົນ ບໍ່ວ່າຊິເປັນພີ່ນ້ອງທັງຝັ່ງລາວຝັ່ງໄທ ທັງພາຍໃນແລະກະຕ່າງປະເທດ ພີ່ນ້ອງເອີຍ ບໍ່ວ່າຊິເປັນທັງປະເທດສະຫະລັດອາເມລິກາ ຝຣັ່ງເສດ ທີ່ເຂົ້າມາຕິດຕາມ ແລະ ຮັບຊົມຊ່ອງຄົນບ້ານນອກ. ຄລິບນີ້ກະຊິມາຂໍຄວາມຊ່ວຍເຫຼືອ ຫຼືວ່າຂໍຄຳຄິດຄຳເຫັນຈາກພີ່ຈາກນ້ອງ ຫຼືວ່າຈາກບັນດາຢູທູບເບີ ຊ່ອງຢູທູບເບີ ຊ່ອງເພິ່ນເຄີຍປະສົບປະການມາກ່ອນ ພີ່ນ້ອງເອີຍ. ແຕ່ລະຊ່ອງທີ່ເພິ່ນເຄີຍຜ່ານປະສົບປະການ ຫຼືວ່າຜ່ານກົດເກນຊ່ອງຢູທູບມາກ່ອນ ພີ່ນ້ອງເອີຍ ກະຄືເຮົາຢາກຂໍຄວາມຊ່ວຍເຫຼືອ ກ່ຽວກັບຊ່ອງຂອງເຮົາເອງ ຊ່ອງຄົນບ້ານນອກ. ຊ່ອງຄົນບ້ານນອກກະຕັ້ງຊ່ອງຢູທູບມາໄດ້ເວລາ ຕອນນີ້ກະປະມານປີກວ່າ. ຫຼັງຈາກເຮົາຕັ້ງຊ່ອງມາເນາະ ໄດ້ 1 ປີ ປາກົດວ່າຜູ້ຕິດຕາມ 1,000 ຄົນ ແລະກະ 4,000 ຊົ່ວໂມງ ເຮົາກະໄດ້ຜ່ານ. ພໍດີໃຊ້ເວລາ 1 ປີ ຜູ້ຕິດຕາມ 1,000 ຄົນ ແລະກະມີ 4,000 ຊົ່ວໂມງ. ຫຼັງຈາກຜ່ານ 1,000 ຜູ້ຕິດຕາມ ແລະກະ 4,000 ຊົ່ວໂມງແລ້ວເນາະ ຊ່ອງເຮົາກະໄດ້ມີຂໍ້ຄວາມແຈ້ງມາທາງຈີເມວ ສົ່ງມາໃຫ້ເຮົາຢືນຢັນຕົວຕົນ. ກະຖືວ່າຕອນນັ້ນຄວາມດີໃຈນີ້ ໂອ້ຍ ບໍ່ເວົ້າ ພີ່ນ້ອງເອີຍ. ໄດ້ຮັບແຈ້ງມາວ່າໃຫ້ເຮົາຢືນຢັນຕົວຕົນນີ້ກະດີໃຈບໍ່ທຳມະດາ. ຫຼັງຈາກນັ້ນເຮົາກະຢືນຢັນຕົວຕົນ ຊ່ວງນັ້ນເນາະ ຢືນຢັນຕົວຕົນແລ້ວ ທາງຊ່ອງເພິ່ນກະສົ່ງຂໍ້ຄວາມມາອີກວ່າ ໃຫ້ລໍລະຫັດພິນປະມານ 4 ສັບປະດາ ຫຼືວ່າ 1 ເດືອນ. ຕອນນັ້ນຍອດຫຼຽນມັນເຂົ້າກະປະມານໄດ້ 10 ຫຼຽນເນາະ 10 ຫຼຽນ ເພິ່ນເລີຍໃຫ້ຢືນຢັນຕົວຕົນ. ຫຼັງຈາກເຮົາຢືນຢັນຕົວຕົນໄປແລ້ວ ເພິ່ນກະໃຫ້ລໍລະຫັດພິນນັ້ນແຫຼະເນາະ ບໍ່ເກີນ 4 ສັບປະດາ ຫຼືວ່າ 1 ເດືອນ. ຖືວ່າເພິ່ນສົ່ງລະຫັດພິນມາຕັ້ງແຕ່ຄັ້ງວັນທີ 24 ເດືອນ 5 ປີ 2025 ເພິ່ນສົ່ງລະຫັດພິນມາ ເຮົາກະລໍຖ້າປະມານ 1 ເດືອນ. ລໍໄປລໍມາກະມິດຊ່ອຍມ້ອຍ ບໍ່ເຫັນທາງໄປສະນີເມືອງເຮົາແຈ້ງມາ. ເຮົາກະເລີຍນຳໄປຖາມທາງໄປສະນີເມືອງສອງຄອນເຮົາ ໄປຖາມເພິ່ນ ເພິ່ນກະວ່າບໍ່ທັນເຫັນ ລະຫັດພິນຂອງຊ່ອງເຮົາບໍ່ເຫັນ ບໍ່ທັນມາຮອດ. ເຮົາກະເລີຍຂໍໄປອີກເນາະ ຂໍໄປຄັ້ງທີໜຶ່ງ ຄັ້ງວັນທີ 8 ເດືອນ 7 ປີ 2025 ຂໍໄປ ປາກົດວ່າເພິ່ນກະສົ່ງຂໍ້ຄວາມທາງຈີເມວມາບອກວ່າ ເພິ່ນນັ້ນໄດ້ສົ່ງລະຫັດພິນມາຕັ້ງແຕ່ແລ້ວ ໃນຄັ້ງວັນທີ 8 ເດືອນ 7 ປີ 2025 ໃຫ້ລໍອີກ 4 ສັບປະດາ ຫຼືວ່າ 1 ເດືອນ. ເຮົາກະລໍໄປອີກ ພີ່ນ້ອງເອີຍ ລຸ້ນໄປອີກ. ໃນໃຈນີ້ ໂອ້ຍ ດີໃຈຫຼາຍ ຍ່ອງລົງຄລິບໄປ. ພໍສິ້ນເດືອນ ມິດຊ່ອຍມ້ອຍອີກ. ໂທໄປຖາມທາງໄປສະນີ ທີ່ກ່ຽວຂ້ອງ ກະວ່າຍັງບໍ່ທັນເຫັນ ບໍ່ທັນເຫັນ ກະເລີຍຂໍໄປອີກ ຂໍໄປຄັ້ງທີສອງ ຄັ້ງວັນທີ 28 ເດືອນ 8 ປີ 2025 ຄືເກົ່າ. ຂໍໄປກະບໍ່ພໍຊົ່ວໂມງ ຂໍ້ຄວາມສົ່ງມາທາງຈີເມວອີກ ວ່າທີມງານເພິ່ນສົ່ງລະຫັດພິນຫົກຫຼັກມາໃຫ້ສອງຄົນບ້ານນອກ ໃນຄັ້ງວັນທີ 28 ເດືອນ 8 ປີ 2025 ແລ້ວເນາະ. ເພິ່ນວ່າເພິ່ນສົ່ງແລ້ວ ແລະເພິ່ນໃຫ້ລໍອີກປະມານ 4 ສັບປະດາ ຫຼືວ່າ 1 ເດືອນອີກຄືເກົ່າ ພີ່ນ້ອງເອີຍ. ລໍອີກ ໃຈຈົດໃຈຈ່ໍ ຮອດ 4 ສັບປະດາ ຫຼືວ່າ 1 ເດືອນແລ້ວ ມິດຊອຍມ້ອຍ. ໂທໄປຖາມອີກ ຖາມໄປສະນີ ເພິ່ນກໍວ່າບໍ່ເຫັນ ຍັງບໍ່ທັນເຫັນຢູ່. ໂອ້ຍ ອ່ອນກຳລັງໃຈເລີຍພີ່ນ້ອງເອີຍ ເມື່ອຍແຫຼະ. ແຕ່ວ່າຍອດຫຼຽນຂ້ອຍກໍປະມານມີຢູ່ 30 ຫຼຽນນີ້ແຫຼະພີ່ນ້ອງເອີຍ ບໍ່ຫຼາຍ. ຂໍໄປອີກຄັ້ງທີສາມ ຂໍໄປຄັ້ງວັນທີ 1 ເດືອນ 1 ໂທດເນາະ ຂໍໄປຄັ້ງວັນທີ 1 ເດືອນ 10 ຫຼືວ່າຄັ້ງວັນທີ 1 ເດືອນຕຸລາ ປີ 2025. ຂໍໄປບໍ່ພໍຊົ່ວໂມງ ຂໍ້ຄວາມຕິ່ງມາບອກວ່າທາງເພິ່ນໄດ້ສົ່ງລະຫັດພິນຫົກຫຼັກມາໃນຄັ້ງວັນທີ 1 ເດືອນ 10 ຫຼືວ່າເດືອນຕຸລາ ປີ 2025 ມາໃຫ້ເຮົາແລ້ວ. ລໍອີກ 4 ສັບປະດາ ຫຼືວ່າ 1 ເດືອນ ກໍເລີຍລໍພີ່ນ້ອງເອີຍ. ຫາກະໄດ້ບໍ່ທັນໄດ້ຫຼາຍມື້ເນາະ ປະມານຈັກມື້ ສີ່ມື້ ຫາກະໄດ້ສາມສີ່ມື້ ຫຼັງຈາກຂໍພິນໄປໃນຄັ້ງທີສາມ. ຕອນນີ້ຂ້ອຍກໍຍັງລໍພິນຢູ່ພີ່ນ້ອງເອີຍ ໃຈຈົດໃຈຈ່ໍ ໃນຍອດຫຼຽນທີ່ມັນເຂົ້າໃນຊ່ອງເຮົາກະ ຕອນນີ້ກະມີແຕ່ 30 ຫຼຽນ ແລ້ວພໍດີເດືອນນີ້ ເດືອນຕຸລານີ້ ເພິ່ນລະງັບໂຄສະນາເຂົ້າ ເພິ່ນບໍ່ໃຫ້ໂຄສະນາເຂົ້າ ກໍເລີຍເດືອນນີ້ບໍ່ມີຍອດຫຼຽນ ເພາະວ່າກົດເກນຂອງເພິ່ນນັ້ນ ຕ້ອງໃຫ້ໄດ້ຮັບລະຫັດພິນ ແລະ ມາກອກເຂົ້າໃນບັນຊີເຮົາ ບໍ່ໃຫ້ເກີນປະມານ 3-4 ເດືອນ. ແຕ່ວ່າເຮົາລໍນີ້ກາຍ 5 ເດືອນແລ້ວເດ້ນີ້ ເຮົາລໍພິນ 5 ເດືອນຍັງບໍ່ໄດ້ ເດືອນທີ 6 ເຂົ້າມານີ້ ເພິ່ນກໍເລີຍລະງັບໂຄສະນາ. ເຮັດຜ່ານມາກໍຫຼາຍເດືອນ ແຕ່ວ່າໄດ້ຍອດຫຼຽນໜ້ອຍພີ່ນ້ອງເອີຍ ກໍຍ້ອນວ່າຊ່ອງເຮົາມັນບໍ່ໃຫຍ່ ຊ່ອງນ້ອຍ ຜູ້ເຂົ້າຕິດຕາມຮັບຊົມຍອດວິວກໍບໍ່ຫຼາຍ ຫຼັກສິບ ຫຼັກຮ້ອຍ ຫຼັກພັນ ສູງສຸດກໍຫຼັກພັນ ກໍເລີຍເຮັດໃຫ້ຫຼຽນເຮົາ ຍອດຫຼຽນໄດ້ໜ້ອຍເນາະ. ບໍ່ຄືຊ່ອງໃຫຍ່ໆເພິ່ນ ຄືຊ່ອງໃຫຍ່ໆເພິ່ນແຕ່ລະບ່ອນນີ້ ໂອ້ຍ ເຮົາເຂົ້າໄປຕິດຕາມເບິ່ງ ໂດຍສະເພາະແມ່ນຊ່ອງທາງສາຍປ່າຫາຢູ່ຫາກິນ ທາງຊ່ອງພໍ່ບ້ານດອງ ໄອດອລຂອງເຮົາ ສຸດຍອດເລີຍເນາະ. ຖືວ່າເບິ່ງຍອດວິວເພິ່ນນີ້ສົມຄວນ ເພິ່ນໄປເລາະຖ່າຍຄລິບແຕ່ລະບ່ອນນີ້ກະມີແຕ່ເນັ້ນໆເນື້ອໆເລີຍເນາະ. ແຕ່ວ່າເຮົາ ສຳລັບຊ່ອງເຮົາແລ້ວເນາະ ກໍເລີຍບໍ່ໄດ້ມີໂອກາດໄປຫາຖ່າຍຄລິບທີ່ມັນເດັດໆ ບ່ອນທີ່ທຸລະກັນດານ ໃຫ້ພີ່ໃຫ້ນ້ອງເຮົາເບິ່ງເນາະ ຫຼືວ່າຊ່ອງທາງສາຍຫາກິນ ຊິເປັນບ່າວຮຽງ ທາງເວີນສາຍປ່າ ແລ້ວກະທີມງານ ນາຍພານເຕີງເນາະ ພານເຕີງນີ້ກະສຸດຍອດຄືກັນ ຫຼືວ່າຊ່ອງຂອງບ່າວມອງ ພີ່ນ້ອງເອີຍ ພານມອງ ພານມອງນີ້ກະສຸດຍອດເລີຍ ເຮັດຄລິບນີ້ບໍ່ທັນໄດ້ຮອດພໍ 10 ຄລິບ ບໍ່ຮອດ 10 ຄລິບຊ້ຳ ພີ່ນ້ອງເອີຍ ຖືວ່າ 4,000 ຊົ່ວໂມງກັບ 1,000 ຜູ້ຕິດຕາມນັ້ນ ເພິ່ນເຮັດໄດ້ຈວດເລີຍ ຖືວ່າຍອມຮັບນັບຖືເນາະ ສຳລັບຊ່ອງເພິ່ນ. ຕອນນີ້ເຮົາເຂົ້າໄປຕິດຕາມເບິ່ງ ຊ່ອງພານມອງນີ້ກະຜູ້ຕິດຕາມຫຼັກໝື່ນ ເປັນໝື່ນແລ້ວຕອນນີ້ກະໄດ້. ຊ່ອງພໍ່ບ້ານດອງ ເນັດໄອດອລນີ້ແຮງ ໂອ້ຍ ບໍ່ເວົ້າເລີຍພີ່ນ້ອງເອີຍ ຜູ້ຕິດຕາມຫຼາຍແສນແນ່ເນາະ ເພິ່ນກະຍອມຮັບ ຖືວ່ານັບຖື ເປັນໄອດອລ ເຮົາກະຕິດຕາມເບິ່ງຊ່ອງເພິ່ນ. ແຕ່ວ່າຊ່ອງຂອງເຮົານີ້ ຕອນນີ້ຜູ້ຕິດຕາມໄດ້ 1,800 ກວ່າຄົນ ກະຖືວ່າຄືບໜ້າຂຶ້ນຫຼາຍເຕີບເນາະ ສະສົມຫຼຽນໄດ້ປະມານ 30 ນີ້ແຫຼະ. ແຕ່ວ່າຕອນນີ້ຕິພີ່ນ້ອງເອີຍ ລໍລະຫັດພິນບໍ່ໄດ້ ລະຫັດພິນບໍ່ທັນມາ ກະເລີຍຢຸດສະງັກໂຄສະນາ. ກະຄລິບນີ້ກະຝາກໄປເຖິງບັນດາຢູທູບເບີທັງຫຼາຍ ຜູ້ທີ່ເພິ່ນຜ່ານ ມີປະສົບການເນາະ ຄືດັ່ງເລື່ອງຂ້ອຍເລົ່າໄປທາງຊ່ອງຂ້ອຍເນາະ ວ່າມັນຊິເປັນຕາໄປໄດ້ຢູ່ບໍ່ ມັນຊິມີສິດສ້າງລາຍໄດ້ຕໍ່ບໍ່ເນາະ ຫຼືວ່າຄັ້ງນີ້ຂ້ອຍຂໍພິນໄປ ຈະໄດ້ຮັບພິນຫຼືບໍ່? ຖ້າບໍ່ໄດ້ຮັບພິນ ຊ່ອງຂ້ອຍຈະຖືກແບນ ຫຼືວ່າລົບໄປຫຼືບໍ່ເນາະ? ອັນນີ້ແມ່ນຂໍຝາກເດີ ທາງບັນດາຢູທູບເບີ ຫຼືວ່າຜູ້ໃດມີປະສົບການທາງດ້ານຢູທູບເນາະ ຄອມເມັນມາບອກແດ່ພີ່ນ້ອງເອີຍ. ອັນນີ້ແມ່ນຂໍຄຳຄິດຄຳເຫັນ ປຶກສາຫາລືເນາະ ປຶກສານຳ ວ່າມັນເປັນຕາຊິໄດ້ບໍ່? ຕອນນີ້ຂ້ອຍກະອ່ອນກຳລັງໃຈແດ່ພີ່ນ້ອງເອີຍ ຄິດຫຼາຍມຸມ. ບາງຄົນກະວ່າຂໍໄປສາມເທື່ອສີ່ເທື່ອບໍ່ໄດ້ພິນ ແລ້ວກະຊ່ອງຈະຕິດລົບຈັ່ງຊັ້ນຈັ່ງຊີ້ເນາະ. ຂ້ອຍກະຄິດເສຍດາຍ ເພາະວ່າສ້າງຊ່ອງມາບໍ່ທຳມະດາ ເພື່ອຊິໄດ້ເປັນປີ. ບາງຄົນຜູ້ເຮັດນຳກັນນີ້ຖອຍໄປກະຫຼາຍຄົນ ແຕ່ຂ້ອຍຍ້ອນຄວາມພະຍາຍາມອົດທົນ ຍ້ອນຄວາມມັກຮັກທາງດ້ານສື່ສັງຄົມອອນລາຍ ກະເລີຍເຮັດຈົນມາຮອດຈຸດນີ້ພີ່ນ້ອງເອີຍ. ແຕ່ວ່າຍັງລໍສິ່ງດຽວ ຈັ່ງຊັ້ນຈຶ່ງວ່າມາຂໍຄຳຄິດຄຳເຫັນນຳບັນດາພີ່ນ້ອງຜູ້ທີ່ປະສົບການຜ່ານຈຸດນີ້ມາເນາະ ວ່າຄືດັ່ງຊ່ອງຂ້ອຍນີ້ແຫຼະ ຂ້ອຍເລົ່າມາ ຄັ້ງທີໜຶ່ງ ເພິ່ນໃຫ້ຢືນຢັນຕົວຕົນ ແລະເພິ່ນສົ່ງພິນມາ ສົ່ງພິນມາກະຮອດມື້ບໍ່ເຫັນ ຂ້ອຍກະຂໍໄປອີກເທື່ອທີໜຶ່ງ ກະວ່າໃຫ້ລໍ 4 ສັບປະດາ ພໍຮອດສິ້ນເດືອນກະບໍ່ເຫັນ ຂໍໄປຄັ້ງສອງ ກະສົ່ງຂໍ້ຄວາມມາຄືເກົ່າວ່າ ລໍພິນບໍ່ເກີນ 4 ສັບປະດາ ຫຼືວ່າ 1 ເດືອນ. ພໍຮອດສິ້ນເດືອນ ຂ້ອຍໂທຖາມກະມິດ ບໍ່ເຫັນ. ຄັ້ງທີສອງ ຄັ້ງທີສາມ ຂໍໄປອີກນີ້ ຄືຄັ້ງວັນທີ 1 ເດືອນຕຸລາ ປີ 2025 ມານີ້ກະບໍ່ທັນໄດ້ຫຼາຍມື້ປານໃດ ປະມານ 3-4 ມື້ຜ່ານມາ ແຕ່ວ່າຂ້ອຍກະຍັງລໍລຸ້ນອີກ ເພາະວ່າເພິ່ນວ່າບໍ່ເກີນ 4 ສັບປະດາ ຫຼືວ່າ 1 ເດືອນ. ຂ້ອຍກະລໍລຸ້ນໃຈຈົດໃຈຈ່ອຢູ່ດຽວນີ້ ວ່າສິ້ນເດືອນຕ້ອງໄດ້ລະຫັດພິນ ແຕ່ວ່າ ຖ້າບໍ່ໄດ້ມື້ນັ້ນເນາະ ກໍຊິເບິດກຳລັງໃຈແຫຼະພີ່ນ້ອງເອີຍ. ຈັ່ງໃດກໍຂໍຝາກ ຂໍກຳລັງຈິດກຳລັງໃຈ ຈາກພີ່ຈາກນ້ອງ ແຕ່ລະໝ່ອງແຕ່ລະບ່ອນ ບໍ່ວ່າຊິເປັນພີ່ນ້ອງທາງຝັ່ງລາວ ຄົນລາວຢູ່ລາວ ຫຼືວ່າຄົນລາວໄປຢູ່ທາງຕ່າງປະເທດ ທາງປະເທດໄທ ກໍມີ FC ຫຼາຍຄົນທາງໄທກໍໃຫ້ກຳລັງຈິດກຳລັງໃຈເນາະ ຄອມເມັນຕະຫຼອດ ໄດ້ຕິດຕາມເບິ່ງຄລິບເຮົາລົງເນາະ ກໍຂໍຂອບອົກຂອບໃຈ ແລະ ກໍຂໍຂອບບຸນຂອບຄຸນເນາະ ນຳຜູ້ທີ່ເຂົ້າມາເບິ່ງມາຊົມ ແລ້ວກະທາງ FC ທາງຝັ່ງໄທເນາະ ທີ່ເຂົ້າມາຕິດຕາມຮັບຊົມ ໂດຍສະເພາະກໍແມ່ນຄົນທາງແຖວເຂດອີສານ ທີ່ຟັງພາສາກັນຮູ້ເລື່ອງເນາະ ພີ່ນ້ອງເນາະ ທີ່ເຂົ້າມາຕິດຕາມຮັບຊົມກໍຫຼາຍ ຄົນໄທປະມານ 70 ເປີເຊັນເນາະ ກະຂໍຂອບອົກຂອບໃຈ ແລະ ຂໍຂອບບຸນຂອບຄຸນເນາະ ບັນດາທ່ານຜູ້ຊົມທີ່ເຂົ້າມາເບິ່ງ ມາຕິດຕາມຮັບຊົມຊ່ອງຄົນບ້ານນອກເນາະ ກະອາໄສພີ່ອາໄສນ້ອງເບິດສູ່ຄູ່ສູ່ຄົນ ທີ່ເຂົ້າມາສະໜັບສະໜູນດ້ວຍການຕິດຕາມຮັບຊົມເນາະ ຫຼືວ່າທາງຕ່າງປະເທດ ທາງຝຣັ່ງເສດ ທາງແຄນາດາ ກະເຫັນເພິ່ນເຂົ້າມາຄອມເມັນເນາະ ເຮົາກະເຂົ້າໄປຕິດຕາມຊ່ອງເພິ່ນ ເຫັນຄລິບເພິ່ນລົງ ເພິ່ນກະເຂົ້າມາຢ້ຽມຊົມ ໃຫ້ກຽດມາຢ້ຽມຊົມເຮົາ ກະຖືວ່າດີອົກດີໃຈເນາະ. ກະຂໍຂອບອົກຂອບໃຈ ຂໍຂອບບຸນຂອບຄຸນເນາະ ບັນດາພີ່ບັນດານ້ອງ ແລ້ວກະສຸດທ້າຍ ກະຢາກຝາກເນັ້ນອີກທາງບັນດາຢູທູບເບີ ຜູ້ທີ່ມີປະສົບການເນາະ ຂໍຄວາມແນະນຳ ຂໍຄຳແນະນຳ ຄຳຄິດຄຳເຫັນເນາະ ຄອມເມັນມາໃຫ້ກຳລັງໃຈ ແລ້ວກະມາບອກທິດທາງວ່າຊ່ອງເຮົານີ້ ຄືດັ່ງເຮົາໄດ້ເລົ່າໃຫ້ພີ່ໃຫ້ນ້ອງໄດ້ຟັງ ມັນເປັນລັກສະນະນີ້ ເຮົາຊິມີໂອກາດເຮັດລາຍໄດ້ໄດ້ບໍ່ ຫຼືວ່າຊ່ອງເຮົາຈະ ຖ້າວ່າເດືອນນີ້ບໍ່ໄດ້ ພິນບໍ່ມາ ເຮົາຈະມີໂອກາດ ມີໂອກາດຈະເຮັດສ້າງລາຍໄດ້ຈາກຊ່ອງໄດ້ຫຼືບໍ່ ຫຼືວ່າຊ່ອງເຮົາຈະຖືກແບນ ຫຼືຈະຕິດລົບ. ອັນນີ້ຂໍໃຫ້ທາງພີ່ນ້ອງຜູ້ປະສົບການເນາະ ຄອມເມັນມາບອກ ແລ້ວກະໃຫ້ຄຳຄິດຄຳເຫັນເນາະ. ແລ້ວກະສຸດທ້າຍອີກເນາະ ກະຂໍຂອບອົກຂອບໃຈ ຂໍຂອບບຸນຂອບຄຸນບັນດາພີ່ນ້ອງ FC ແຕ່ລະໝ່ອງແຕ່ລະບ່ອນ ທີ່ເຂົ້າມາເບິ່ງ ຕິດຕາມຮັບຊົມ ໃຫ້ກຳລັງໃຈ ຄອມເມັນສິ່ງດີໆເນາະ ໃຫ້ແກ່ຊ່ອງຄົນບ້ານນອກ. ກະຂໍໃຫ້ຢູ່ດີມີແຮງ ຄວາມເຈັບຢ່າໄດ້ ຄວາມໄຂ້ຢ່າມີ ນອນຫຼັບກະໃຫ້ໄດ້ເງິນພັນ ຄະນອນຝັນກະໃຫ້ໄດ້ເງິນໝື່ນ ນອນຕື່ນໄດ້ເງິນແສນ ແບນມືມາໄດ້ແກ້ວມະນີໂຊກ. ໂທດຮ້າຍກະຢ່າມາພານ ມານຮ້າຍກະຢ່າມາບຽດ ຂໍໃຫ້ເຮັງໆປັງໆ ລ່ຳໆລວຍໆ ເບິດສູ່ຄູ່ສູ່ຄົນ ຫາບໍ່ພໍໄດ້ກະໃຫ້ໄດ້ ຫາບໍ່ພໍມີກະໃຫ້ມີ ຜູ້ຫຼັກແລ່ນມາໃຫ້ ຜູ້ໃບ້ແລ່ນມາປັນ ຂໍໃຫ້ເຮັງໆປັງໆ ລ່ຳໆລວຍໆ ເບິດສູ່ຄູ່ສູ່ຄົນ ສາທຸ.